ບຸນຊ່ວງເຮືອເດືອນເກົ້າ ຫໍ່ເຂົ້າປະດັບດິນ ທີ່ນ້ຳຄານ ນະຄອນຫຼວງພະບາງ ແມ່ນກົງກັບວັນທີ 11 ກັນຍາ 2026 ນີ້, ເຊິ່ງມີທັງລາງວັນທີ່ມອບໃຫ້ເຮືອຊ່ວງທີ່ຮັກສາຮີດຄອງປະເພນີ, ວັດທະນະທຳ, ໂຄງສ້າງ, ຮູບແບບຕ່າງໆຂອງຫຼວງພະບາງໄດ້ຢ່າງສົມບູນແບບທີ່ສຸດ. ນີ້ຖືວ່າເປັນລາງວັນທີ່ເປັນສິ່ງກະຕຸກຊຸກຍູ້ໃຫ້ເຮືອຊ່ວງໃນຫຼວງພະບາງຮັກສາຮູບແບບຂອງບັນພະບຸລຸດໄວ້ໃຫ້ໝັ້ນຄົງ. ນອກຈາກນີ້ຍັງມີວິທີການໂຍມເຮືອຂອງສີພາຍ ທີ່ເປັນຈຸດພິເສດທີ່ດຶງດູດໃຫ້ແຂກຕ່າງດ້າວທ້າວຕ່າງແດນເຂົ້າມາທ່ຽວຫຼວງພະບາງເມືອງມໍລະດົກໂລກແຫ່ງນີ້ໄດ້ຫຼາຍຂຶ້ນຕື່ມ. ສຳລັບໃນປີນີ້ມີເຮືອປະເພນີຈຳນວນ 19 ລຳທີ່ເຂົ້າຮ່ວມແຂ່ງຂັນໃຊ້ສີພາຍພາຍໃນແຂວງຫຼວງພະບາງ ໄດ້ແກ່ ໜຶ່ງ ເຮືອຊ່ວງນາງບົວລອຍ, ສອງ ເຮືອຊ່ວງລາວແກັດສັງຄະໂລກ ນາງບົວເງິນ, ສາມ ເຮືອຊ່ວງວັດແສນສອງ, ສີ່ ເຮືອຊ່ວງບ້ານປ່າຂາມ, ຫ້າ ເຮືອຊ່ວງບ້ານອະໄພ, ຫົກ ເຮືອຊ່ວງວັດທາດ, ເຈັດ ເຮືອຊ່ວງບ້ານຄອຍ, ແປດ ເຮືອຊ່ວງບ້ານຖິ່ນຊົມ, ເກົ້າ ເຮືອຊ່ວງບ້ານຈ່າຍເໜືອ ເມືອງຈອມເພັດ, 10 ເຮືອຊ່ວງບ້ານປາດແວດ ເມືອງຊຽງເງິນ, 11 ເຮືອຊ່ວງວິຊຸນອາຮາມ, 12 ເຮືອຊ່ວງວິນລາ 3D ຂໍອະໄພ ເຮືອຊ່ວງວິນລາ 3D ໄຊດາລາ ວັດຫາດຫ້ຽນ, 13 ເຮືອຊ່ວງບ້ານສະເລືອນ, 14 ເຮືອຊ່ວງບ້ານປາກເຊືອງ, 15 ເຮືອຊ່ວງຕາແສງສັງຄະໂລກ, 16 ເຮືອຊ່ວງບ້ານໂພນສະອາດ, 17 ເຮືອຊ່ວງບ້ານພັນຫຼວງ, 18 ເຮືອຊ່ວງບ້ານເມືອງຂາຍ, 19 ເຮືອຊ່ວງບ້ານໂນນສະຫວາດ. ສ່ວນເຮືອກິລາແມ່ນມີຈຳນວນ 12 ລຳດ້ວຍກັນ, ເຊິ່ງໃຊ້ສີພາຍພາຍໃນ ແລະ ຕ່າງປະເທດ ໄດ້ແກ່ ໜຶ່ງ ເຮືອຊ່ວງແຂວງວຽງຈັນ ນ້ຳເພັດຈະເລີນຊັບ ແຊ້ມເກົ່າ, ສອງ ເຮືອຊ່ວງທະນາຄານພັດທະນາລາວ LDB ຮອງແຊ້ມເກົ່າ, ສາມ ເຮືອຊ່ວງພັນທະມິດກຣຸບ ແຂວງໄຊຍະບູລີ, ສີ່ ເຮືອຊ່ວງຮ້ານຂາຍລົດບ້ານດອນແຊ້ມ, ຫ້າ ເຮືອຊ່ວງເມືອງງອຍ, ຫົກ ເຮືອຊ່ວງເມືອງປາກອູ, ເຈັດ ເຮືອຊ່ວງເມືອງພູຄູນ, ແປດ ເຮືອຊ່ວງບ້ານຊຽງລ້ອມ, ເກົ້າ ເຮືອຊ່ວງທະນາຄານຮ່ວມພັດທະນາ JDB, 10 ເຮືອຊ່ວງບໍລິສັດອີຊູຊູລາວ, 11 ເຮືອຊ່ວງເຈົ້າຫຼວງ, 12 ເຮືອຊ່ວງວິນລາ 3D ໄຊດາລາ ວັດຫາດຫ້ຽນ ແລະ ທັງໝົດນີ້ກໍຄື ເຮືອຊ່ວງຫຼວງພະບາງມີເອກະລັກ ແລະ ຈຸດພິເສດສະເພາະ ທີ່ເປັນການອະນຸລັກຮັກສາມູນມໍລະດົກຂອງຫຼວງພະບາງໄວ້ໂດຍແທ້. ບຸນຊ່ວງເຮືອເດືອນເກົ້າ ຫໍ່ເຂົ້າປະດັບດິນ ທີ່ນະຄອນຫຼວງພະບາງ ແຂວງຫຼວງພະບາງ ຈະໄດ້ຈັດຂຶ້ນໃນວັນທີ 11 ກັນຍາ 2026 ນີ້, ເຊິ່ງຈະມີເຮືອປະເພນີຈຳນວນ 19 ລຳເຂົ້າຮ່ວມແຂ່ງຂັນ. ພິເສດແມ່ນມີລາງວັນທີ່ມອບໃຫ້ເຮືອຊ່ວງທີ່ຮັກສາຮີດຄອງປະເພນີ, ວັດທະນະທຳ, ໂຄງສ້າງ, ຮູບແບບຕ່າງໆຂອງຫຼວງພະບາງໄວ້ສົມບູນທີ່ສຸດ. ນີ້ຖືເປັນລາງວັນທີ່ເປັນສິ່ງກະຕຸກຊຸກຍູ້ໃຫ້ເຮືອຊ່ວງໃນຫຼວງພະບາງຮັກສາໄດ້ເຖິງຮູບແບບຂອງບັນພະບຸລຸດໄວ້ໃຫ້ໝັ້ນຄົງ, ບໍ່ຫຼົງໄປກັບຮູບແບບທີ່ຫວັງເອົາຊະນະດ້ວຍຄວາມບາງ, ຄວາມໄວຢ່າງດຽວ, ແຕ່ເປັນການອະນຸລັກຮັກສາມູນມໍລະດົກຂອງຫຼວງພະບາງໄວ້ໂດຍແທ້ ແລະ ທາງການຈັດຕັ້ງກໍໄດ້ສົ່ງເສີມໃຫ້ເປັນເອກະລັກຂອງຫຼວງພະບາງດ້ວຍດີຕະຫຼອດມາ. ແລະ ນອກຈາກນີ້ແລ້ວກໍຍັງມີວິທີຂອງການໂຍມເຮືອຂອງສີພາຍ ທີ່ເປັນຈຸດພິເສດດຶງດູດແຂກຕ່າງດ້າວທ້າວຕ່າງເມືອງເຂົ້າມາທ່ອງທ່ຽວຫຼວງພະບາງເມືອງມໍລະດົກໂລກໄດ້ຫຼາຍຂຶ້ນຕື່ມ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງກິດຈະກຳເນາະ ທີ່ເພິ່ນຈະໄດ້ມີການຈັດຂຶ້ນໃນມໍ່ໆນີ້ ນັ້ນກໍຄືຊ່ວງເຮືອ ຫຼືວ່າເຮືອຊ່ວງຫຼວງພະບາງ ທີ່ມີເອກະລັກສະເພາະໂຕ ນັ້ນກໍຄືການຮັກສາຮີດ ອຸດົມໄຊ. ຕໍ່ກັບເຫດການໄພພິບັດທາງທຳມະຊາດ, ທ່ານ ຄຳສອນ ພິມມະລາດ ເລຂາຄະນະບໍລິຫານງານພັກເມືອງແບງ ພ້ອມດ້ວຍການນຳຂອງເມືອງ ກໍຄືຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ບັນດາຂະແໜງການອ້ອມຂ້າງເມືອງໄດ້ພ້ອມກັນລົງຊ່ວຍເຫຼືອເບື້ອງຕົ້ນໃນການແກ້ໄຂສຸກເສີນ ເປັນຕົ້ນແມ່ນ ອະນາໄມຂີ້ເຫຍື້ອ, ເກັບມ້ຽນສິ່ງຂອງພາຍໃນເຮືອນປະຊາຊົນ, ອະນາໄມໂຮງໝໍ, ເອົາຂີ້ຕົມອອກຈາກເຮືອນ ແລະ ອື່ນໆ. ນອກຈາກນີ້, ບັນດາລັດວິສາຫະກິດ ເຊັ່ນ ສູນບໍລິການໄຟຟ້າ ແລະ ນ້ຳປະປາ ກໍໄດ້ພ້ອມກັນເລັ່ງແກ້ໄຂຢ່າງຮີບດ່ວນ, ເປັນຕົ້ນແມ່ນ ແກ້ໄຂສາຍໄຟຟ້າຂາດ, ທໍ່ນ້ຳປະປາຖືກນ້ຳໄຫຼຊຸຫຼາຍຈຸດ. ຕໍ່ກັບເຫດການນ້ຳຖ້ວມຄັ້ງນີ້ ໄດ້ສ້າງຄວາມເສຍຫາຍຫຼາຍສົມຄວນ ເປັນຕົ້ນແມ່ນ ໂຮງໝໍເມືອງມີປະລິມານນ້ຳຖ້ວມຂຶ້ນສູງ, ເຮັດໃຫ້ພາຫະນະເປ່ເພ, ເຄື່ອງມືທາງການແພດ ແລະ ອຸປະກອນທາງການແພດ, ສະຖານທີ່ເຮັດວຽກຂອງແພດໝໍ, ຫ້ອງນອນຄົນເຈັບ, ຕູ້ບັນຈຸຢາ, ເອກະສານທາງການ ແລະ ເຄື່ອງໃຊ້ຫຼາຍລາຍການໄດ້ຮັບຄວາມເສຍຫາຍຢ່າງໜັກໜ່ວງ. ນອກຈາກນີ້, ເຮືອນຊານບ້ານຊ່ອງຂອງປະຊາຊົນ, ສະໂມສອນຂອງບ້ານ, ເລົ້າເຂົ້າ, ພາຫະນະລົດໃຫຍ່, ລົດຈັກ, ຮ້ານຂາຍເຄື່ອງ, ອຸປະກອນກົນຈັກ, ເຄື່ອງນຸ່ງຫົ່ມ ແລະ ເຄື່ອງອຸປະໂພກບໍລິໂພກ ພາຍໃນຄອບຄົວໄດ້ຮັບຄວາມເສຍຫາຍຢ່າງໜັກໜ່ວງ. ມາຮອດປັດຈຸບັນແມ່ນພວມໄດ້ຮັບການແກ້ໄຂຢ່າງຮີບດ່ວນ ເພື່ອເປັນການແກ້ໄຂສຸກເສີນເບື້ອງຕົ້ນ. ສຳລັບການເສຍຫາຍຈາກໄພພິບັດທຳມະຊາດຄັ້ງນີ້ ແມ່ນຍັງບໍ່ສາມາດເກັບກຳການເສຍຫາຍຕົວຈິງໄດ້ຢ່າງຊັດເຈນ. ພາຍຫຼັງສຳເລັດການແກ້ໄຂສຸກເສີນໃນເບື້ອງຕົ້ນ, ຄະນະຄຸ້ມຄອງໄພພິບັດຂັ້ນເມືອງຈະໄດ້ລົງເກັບກຳຂໍ້ມູນຜົນເສຍຫາຍຕົວຈິງ ເພື່ອໃຫ້ການຊ່ວຍເຫຼືອແກ່ປະຊາຊົນສາມບ້ານຕາມຄວາມເໝາະສົມ. ໃນວັນທີ 13 ສິງຫາ 2026, ລາວໂທລະຄົມສາຂາຫຼວງນ້ຳທາ ມອບເຄື່ອງອຸປະໂພກບໍລິໂພກ ບ້ານນ້ຳດີ ແລະ ບ້ານປ່າປົວະ ເມືອງຫຼວງນ້ຳທາ, ຕາງໜ້າຜູ້ບໍລິຫານ ແລະ ພະນັກງານລາວໂທລະຄົມແຂວງຫຼວງນ້ຳທາ ໄດ້ລົງພື້ນທີ່ຕົວຈິງ ເພື່ອນຳເອົາເຄື່ອງຊ່ວຍເຫຼືອ ເຊິ່ງປະກອບມີ ເຂົ້າສານອາຫານແຫ້ງ, ນ້ຳດື່ມ ລວມມູນຄ່າ 28 ລ້ານກີບ ໄປມອບໃຫ້ແກ່ອຳນາດການປົກຄອງ ແລະ ປະຊາຊົນທີ່ໄດ້ຮັບຜົນກະທົບ. ການລົງພື້ນທີ່ໃນຄັ້ງນີ້ ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸ, ແຕ່ຍັງເປັນການສົ່ງມອບກຳລັງໃຈອັນອົບອຸ່ນ ໃນໂອກາດທີ່ລາວໂທລະຄົມກ້າວເຂົ້າສູ່ປີທີ 30. ພວກເຮົາຍິ່ງໃຫ້ຄວາມສຳຄັນກັບການຕອບແທນສັງຄົມ. ຕະຫຼອດໄລຍະຜ່ານມາບໍ່ໄດ້ເປັນພຽງຜູ້ໃຫ້ບໍລິການດ້ານການສື່ສານ, ແຕ່ພວກເຮົາຄືຄອບຄົວທີ່ຈະເຊື່ອມຕໍ່ທຸກຄວາມຊ່ວຍເຫຼືອ, ຄວາມຮັກ, ຄວາມອົບອຸ່ນ ໃຫ້ໄປເຖິງທຸກພື້ນທີ່ໃນທົ່ວປະເທດສະເໝີມາ. ຂໍສົ່ງກຳລັງໃຈໃຫ້ທຸກຄອບຄົວປອດໄພ ກັບຄືນສູ່ສະພາບການປົກກະຕິໂດຍໄວ. ບົດລາຍງານວັນທີ 20 ສິງຫາ 2026, ຮອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງຈຳປາສັກ ໄດ້ລາຍງານໃຫ້ຮູ້ວ່າ ຜົນກະທົບຈາກໄພພິບັດທາງທຳມະຊາດ, ນ້ຳຖ້ວມ, ການແກ້ໄຂສຸກເສີນ ແລະ ແຜນຮັບມືກັບໄພພິບັດຢູ່ແຂວງຈຳປາສັກ ມີສະພາບຜົນກະທົບໄລຍະແຕ່ວັນທີ 10 ຫາວັນທີ 20 ສິງຫາ 2026 ຍັງສືບຕໍ່ມີສະພາບຝົນຕົກຄ່ອຍຫາປານກາງໃນບໍລິເວນກວ້າງ, ບວກກັບມວນນ້ຳທີ່ມາຈາກພາກເໜືອ ແລະ ພາກກາງ ເຮັດໃຫ້ລະດັບນ້ຳໃນສາຂາຕ່າງໆມີການເພີ່ມຂຶ້ນຢ່າງໄວວາ, ເກີດມີນ້ຳຖ້ວມກະທັນຫັນ, ໄດ້ສົ່ງຜົນກະທົບຕໍ່ເນື້ອທີ່ນາ, ເນື້ອທີ່ທຳການຜະລິດ, ເນື້ອທີ່ປູກພືດຕ່າງໆ, ພ້ອມທັງຖ້ວມເຮືອນຂອງປະຊາຊົນ. ພື້ນຖານໂຄງລ່າງໄດ້ຮັບຄວາມເສຍຫາຍ, ກວມເອົາເຈັດເມືອງ ແລະ ໜຶ່ງນະຄອນຂອງແຂວງຈຳປາສັກ, ມີຈຳນວນ 166 ບ້ານ, ຈຳນວນ 3,186 ຄອບຄົວ, ຈຳນວນທັງໝົດ 15,044 ຄົນ, ຍິງ 7,224 ຄົນ, ຄອບຄົວຍົກຍ້າຍໄປຢູ່ຈຸດທີ່ປອດໄພຈຳນວນສອງເມືອງກໍຄື ນະຄອນປາກເຊ ແລະ ເມືອງໂພນທອງ, ຈຳນວນ 25 ຄອບຄົວ, ຈຳນວນ 120 ຄົນ, ຍິງ 47 ຄົນ, ຍັງບໍ່ທັນຍ້າຍອອກ 14 ຄອບຄົວ. ສ່ວນຈຳນວນ 48 ຄອບຄົວແມ່ນກະກຽມເກັບມ້ຽນສິ່ງຂອງໄວ້ທີ່ສູງ. ເນື້ອທີ່ນາຖືກຖ້ວມຈຳນວນ 2,521 ເຮັກຕາ, ເນື້ອທີ່ສວນຖືກຖ້ວມ 74 ເຮັກຕາ, ໜອງປາ 48 ໜອງ, ປາໄປ 69,650 ໂຕ, ຕາຝັ່ງເຈື່ອນ 14 ແຫ່ງ, ໂຮງຮຽນໜຶ່ງຫຼັງ, ຫ້ອງແຖວສອງຫຼັງ, ເສັ້ນທາງທີ່ຖືກຖ້ວມຈຳນວນ 34 ເສັ້ນ, ເສຍຫາຍ 12 ຈຸດ, ມູນຄ່າເສຍຫາຍທັງໝົດ 1.5 ຕື້ກວ່າກີບ. ປັດຈຸບັນຄະນະກຳມະການໄພພິບັດຂັ້ນແຂວງໄດ້ລົງສົມທົບກັບນະຄອນປາກເຊ ກວດກາຈຸດພື້ນທີ່ຕ່ຳຢູ່ສອງຈຸດ ທີ່ມີຄວາມສ່ຽງນ້ຳເຊໂດນຈະໄຫຼເຂົ້າຕົວເມືອງປາກເຊ ກໍຄື ບ້ານທ່າຫີນ ແລະ ບ້ານແກ, ເຊິ່ງປັດຈຸບັນແມ່ນໄດ້ຈັດຕັ້ງກຳລັງສ້າງຄູຊາຍເພື່ອປ້ອງກັນນ້ຳ. ຄູຊາຍຢູ່ບ້ານທ່າຫີນແມ່ນຍາວ 30 ແມັດ, ສູງ 60 ຊັງຕີແມັດ, ສຳເລັດແລ້ວ. ຄູຊາຍຢູ່ບ້ານແກຍາວ 300 ແມັດ, ສູງ 60 ຊັງຕີແມັດ ປະຕິບັດໄດ້ 30%. ຕໍ່ກັບສະພາບການດັ່ງກ່າວ, ຈຶ່ງຮຽກຮ້ອງມາຍັງພໍ່ແມ່ພີ່ນ້ອງປະຊາຊົນ ຜູ້ທີ່ອາໄສໃນເຂດທີ່ມີຄວາມສ່ຽງໄພພິບັດນ້ຳຖ້ວມ ຕ້ອງມີສະຕິກະກຽມຕິດຕາມຂ່າວສານ ແລະ ເກັບມ້ຽນສິ່ງຂອງວັດຖຸ ແລະ ສັດລ້ຽງໄປຢູ່ຈຸດທີ່ປອດໄພ. ເຈົ້າ ອັນນີ້ກໍຖືວ່າເປັນ ທ່ານນາງ ໃບຄຳ ຂັດທິຍາ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ ພ້ອມຄະນະ ໄດ້ລົງຢ້ຽມຢາມຈຸດໃຫ້ບໍລິການນ້ຳສະອາດ, ເຊິ່ງເປັນຈຸດທີ່ກະຊວງສາທາລະນະສຸກນຳລົດຜະລິດນ້ຳສະອາດລົງມາສະໜອງໃຫ້ແກ່ປະຊາຊົນຂອງແຂວງຄຳມ່ວນ ທີ່ໄດ້ຮັບຜົນກະທົບໜັກຈາກໄພນ້ຳຖ້ວມ. ການລົງພື້ນທີ່ໃນຄັ້ງນີ້ເພື່ອຕິດຕາມສະພາບການໃຫ້ບໍລິການນ້ຳສະອາດ, ພ້ອມທັງຮັບຊາບສະພາບຄວາມຕ້ອງການຂອງປະຊາຊົນທີ່ຍັງຄົງໄດ້ຮັບຜົນກະທົບຈາກໄພນ້ຳຖ້ວມ, ໂດຍສະເພາະບັນຫານ້ຳສະອາດສຳລັບການດື່ມ ແລະ ການນຳໃຊ້ໃນຊີວິດປະຈຳວັນ. ກະຊວງສາທາລະນະສຸກໄດ້ນຳລົດຜະລິດນ້ຳສະອາດເຂົ້າໄປສະໜອງນ້ຳໃຫ້ແກ່ປະຊາຊົນທີ່ປະສົບບັນຫາຂາດແຄນນ້ຳສະອາດ, ເນື່ອງຈາກແຫຼ່ງນ້ຳ ແລະ ລະບົບນ້ຳບາງສ່ວນໄດ້ຮັບຜົນກະທົບຈາກນ້ຳຖ້ວມ. ເຊິ່ງຈາກການລາຍງານທີມງານຂອງວິຊາການຂອງສູນນ້ຳສະອາດ ແລະ ອະນາໄມສິ່ງແວດລ້ອມ ກະຊວງສາທາລະນະສຸກໃຫ້ຮູ້ວ່າ ໃນວັນທີ 17 ສິງຫາ 2026 ໄດ້ຜະລິດນ້ຳໃຫ້ກັບສອງເມືອງຫ້າບ້ານ ເຊັ່ນ ບ້ານຜາແດງ, ຂໍອະໄພທ່ານຜູ້ຊົມ, ບ້ານຜາແຕງ, ໂພນຂ້າມ ແລະ ບ້ານນາໂພ ເມືອງເຊບັ້ງໄຟ ຜະລິດໄດ້ 14,000 ລິດ, ແຈກຢາຍຢູ່ສອງບ້ານ, ບ້ານແກ້ງແປ ແລະ ບ້ານທ່າຄໍ້. ໃນວັນທີ 18 ຫາ 19 ສິງຫາ 2026 ຢູ່ຫ້າບ້ານຂອງເມືອງເຊບັ້ງໄຟ, ປະລິມານນ້ຳທີ່ຜະລິດໄດ້ 34,000 ລິດ, ແຈກຢາຍຢູ່ຫ້າບ້ານ, ບ້ານແກ້ງແປ, ບ້ານຖ້ຳລາຍ, ບ້ານສ້ອມ, ບ້ານກົກ ແລະ ບ້ານນາພອກທ່າ. ເຊິ່ງຈຳນວນປະຊາກອນທັງໝົດຂອງບ້ານນາຍາງ 1,764 ຄົນ, ຍິງ 846 ຄົນ, ມີ 268 ຫຼັງຄາເຮືອນ, ບໍ່ມີນ້ຳບາດານທີ່ໃຊ້ລວມຫ້າບ່ອນ, ມີໃຊ້ສ່ວນຕົວ 200 ບ່ອນ ແລະ ນ້ຳສ້າງໜຶ່ງບໍ່ທີ່ໄດ້ຮັບຄວາມເສຍຫາຍ, ເຊິ່ງກະຊວງສາທາລະນະສຸກຈະສືບຕໍ່ຜະລິດ ແລະ ສະໜອງນ້ຳສະອາດໃຫ້ແກ່ປະຊາຊົນທີ່ຍັງຄົງໄດ້ຮັບຜົນກະທົບ ຈົນກວ່າສະຖານະການຈະກັບຄືນສູ່ພາວະປົກກະຕິ ເພື່ອໃຫ້ປະຊາຊົນມີນ້ຳ ກັນ. ໃນຄ່ຳວັນທີ 18 ສິງຫາ 2026 ນີ້, ເຈົ້າໜ້າທີ່ກຸ່ມເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ ຫຼື ລາວເວັນ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ພ້ອມກັນລົງເຄື່ອນໄຫວກວດກາການລັກລອບຄ້າຂາຍ ແລະ ມີໄວ້ໃນຄອບຄອງຊິ້ນສ່ວນ ແລະ ຜະລິດຕະພັນສັດປ່າປະເພດຫວງຫ້າມ ຢູ່ທີ່ບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຜ່ານການລົງກວດກາຕົວຈິງ, ເຈົ້າໜ້າທີ່ໄດ້ພົບເຫັນການລັກລອບຄ້າຂາຍ ແລະ ມີໄວ້ໃນຄອບຄອງຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມ, ພ້ອມທັງຜູ້ສົງໄສຈຳນວນໜຶ່ງທີ່ເປັນຄົນສັນຊາດຈີນ. ພາຍໃນສະຖານທີ່ດັ່ງກ່າວ, ເຊິ່ງຂອງກາງທີ່ພົບເຫັນແມ່ນໄດ້ແກ່ ຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືໜໍ່ແຮດ, ງາຊ້າງແກະສະຫຼັກ, ໜັງຊ້າງແຫ້ງເກັດ, ຜົງເກັດລິນ, ບີສັດປ່າ, ຜົງບີໝີ, ແຂ້ວສັດປ່າ, ກະດູກສັດປ່າແກະສະຫຼັກ ແລະ ຢາສະໝຸນໄພທີ່ສົງໄສມີສ່ວນປະສົມຈາກສັດປ່າ ລວມທັງໝົດແມ່ນ 38 ລາຍການ, ເຊິ່ງມີນ້ຳໜັກຫຼາຍກວ່າ 30 ກິໂລກຣາມ. ນອກຈາກນີ້ຍັງພົບເຫັນເຄື່ອງຈັກທີ່ໃຊ້ເຂົ້າໃນການແປຮູບຊິ້ນສ່ວນ ແລະ ຜະລິດຕະພັນຈາກສັດປ່າຈຳນວນຫຼາຍເຄື່ອງ, ພ້ອມດ້ວຍອຸປະກອນເຄື່ອງມືທີ່ກ່ຽວຂ້ອງຈຳນວນໜຶ່ງອີກດ້ວຍ. ຕໍ່ກັບເຫດການດັ່ງກ່າວ, ທາງເຈົ້າໜ້າທີ່ກຸ່ມເຄືອຂ່າຍລາວເວັນກໍໄດ້ດຳເນີນການຍຶດເຄື່ອງຂອງກາງໄວ້ທັງໝົດ ເພື່ອເກັບໄວ້ເປັນຫຼັກຖານໃນການປະກອບສ່ວນສຳນວນຄະດີ. ສ່ວນກຸ່ມຄົນສັນຊາດຈີນທີ່ຖືກສົງໄສນັ້ນ ແມ່ນໄດ້ຖືກກັກຕົວໄວ້ເພື່ອດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍຕໍ່ໄປນັ້ນເອງ, ທ່ານຜູ້ ວັດສີສະເກດນີ້ສ້າງຂຶ້ນໃນປີ ຄ.ສ. 1818 ໃນລາຊະການຂອງເຈົ້າອະນຸວົງ, ກະສັດອົງສຸດທ້າຍແຫ່ງອານາຈັກລ້ານຊ້າງວຽງຈັນ ແລະ ເປັນພຽງວັດດຽວທີ່ລອດພົ້ນຈາກການຈູດເຜົາທຳລາຍຂອງສະຫຍາມໃນເມື່ອກ່ອນ. ແຕ່ໃນແຕ່ລະຍຸກສະໄໝທີ່ຜ່ານມາ, ປະຊາຊົນລາວກໍໄດ້ພາກັນຟື້ນຟູບູລະນະປະຕິສັງຂອນວັດນີ້ໃຫ້ດີດັ່ງເກົ່າ, ໂດຍຮັກສາຮູບລັກສະນະແບບດັ້ງເດີມໄວ້ທຸກຢ່າງ, ພ້ອມທັງຮັກສາຮູບຊົງສິລະປະລວດລາຍລາວເດີມໄວ້ຄືເກົ່າ, ດັ່ງທີ່ເຮົາເຫັນໃນປັດຈຸບັນ. ວັດສີສະເກດນີ້ມີລັກສະນະແຕກຕ່າງຈາກວັດອື່ນໆໃນນະຄອນຫຼວງວຽງຈັນ ຄື ຮູບຊົງຂອງຕົວພັດທະສີມາມີລັກສະນະສູງໂປ່ງ. ນອກຈາກນີ້ ພັດທະສີມາຍັງມີກົມມະລຽນອ້ອມຮອບທັງສີ່ດ້ານ ແລະ ໃນແຕ່ລະດ້ານຂອງກົມມະລຽນ ປະດັບປະດາດ້ວຍລວດລາຍສິລະປະດອກດວງແບບລາວບູຮານ. ພາຍໃນວັດສີສະເກດມີພະພຸດທະຮູບປູນປັ້ນທະນາຍເພັດພອກຄຳ ມີຈຳນວນ 120 ອົງ. ພະພຸດທະຮູບທີ່ລຽນເປັນແຖວຢູ່ໃນກົມມະລຽນຊັ້ນເທິງທີ່ຕິດກັບຝາຜະໜັງ ເປັນພະພຸດທະຮູບປູນປັ້ນດ້ວຍພະທາຍເພັດພອກຄຳປິວ ສ້າງຂຶ້ນພ້ອມກັບການສ້າງວັດນີ້. ມີລັກສະນະຮູບຮ່າງເໝືອນກັນໝົດ, ມີຈຳນວນ 120 ອົງ, ຖືວ່າເປັນສິລະປະລາວລ້ານຊ້າງໃນຕອນປາຍ ແລະ ການສ້າງໄວ້ຈຳນວນ 120 ອົງນີ້ ຄາດວ່າຜູ້ສ້າງຄົງປາດຖະໜາຢາກໃຫ້ຕົນເອງມີອາຍຸຍືນຍາວເຖິງ 120 ປີ, ເພາະປະເພນີລາວຖືວ່າອາຍຸ 120 ປີນີ້ ເປັນອາຍຸທີ່ຍືນຍາວທີ່ສຸດຂອງມະນຸດເຮົາ. ເຈົ້າ ທ່ານຜູ້ຊົມ, ອັນນີ້ກໍຖືວ່າເປັນຄໍລຳວັດທະນະ ທ່ານພັນໂທ ກອງຊະນະ ສຸກສົດໃສ ຫົວໜ້າດ່ານຕຳຫຼວດກວດຄົນເຂົ້າອອກເມືອງທ້ອງຖິ່ນ ທ່າເຮືອ ທ່າແຂກ ໃຫ້ຮູ້ວ່າ ໃນ 6 ເດືອນຕົ້ນປີ 2026 ນີ້ ແມ່ນໄດ້ສຸມໃສ່ເຮັດວຽກງານສຶກສາອົບຮົມການເມືອງແນວຄິດ ໃຫ້ນາຍ ແລະ ພົນຕຳຫຼວດມີຄວາມໜັກແໜ້ນທາງດ້ານການເມືອງ, ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນເຂັ້ມງວດ ແລະ ມີຄວາມພ້ອມໃນການປະຕິບັດໜ້າທີ່ການເມືອງ, ເຮັດວຽກງານຕາມຫຼັກການວິຊາສະເພາະດ້ວຍຄວາມຮັບຜິດຊອບສູງ. ໃນ 6 ເດືອນຕົ້ນປີ 2026 ມີຄົນລາວໄທເດີນທາງເຂົ້າອອກເມືອງໄດ້ທັງໝົດ 100,000 ກວ່າຄົນ, ຍິງ 89,000 ກວ່າຄົນ. ມີເຮືອລາວເຂົ້າອອກທັງໝົດ 700 ກວ່າຖ້ຽວລຳ, ມີເຮືອໄທເຂົ້າອອກທັງໝົດ 700 ກວ່າຖ້ຽວລຳ. ສຳລັບມາດຕະການຕໍ່ຜູ້ລະເມີດລະບຽບການຕ່າງໆ, ສຳລັບການແກ້ໄຂບັນຫາຕ່າງໆ, ສຳລັບຜູ້ທີ່ລະເມີດກົດໝາຍ ແລະ ລະບຽບການເຂົ້າອອກເມືອງ ທີ່ໄດ້ເກີດຂຶ້ນໃນໄລຍະຜ່ານມາ ແມ່ນອີງຕາມກົດໝາຍ, ລັດຖະບັນຍັດດຳລັດ ແລະ ຄຳສັ່ງແນະນຳ ແລະ ເອກະສານນິຕິກຳຕ່າງໆທີ່ກ່ຽວຂ້ອງຂອງລັດຖະບານວາງອອກ ເປັນບ່ອນອີງໃນການຈັດຕັ້ງປະຕິບັດວິຊາສະເພາະກວດຄົນເຂົ້າອອກເມືອງ. ການກັ່ນກອງກວດຄົນເຂົ້າອອກຜ່ານປະຕູດຽວຢ່າງເຂັ້ມງວດ ຈຶ່ງເຮັດໃຫ້ບັນຫາຕ່າງໆ ເຊັ່ນ ການກໍ່ອາຊະຍາກຳ, ການຄ້າຂາຍເຖື່ອນ, ການຄ້າມະນຸດ ແລະ ບັນຫາຢາເສບຕິດ ຜ່ານປະຕູດ່ານ ແມ່ນບໍ່ຄ່ອຍມີປາກົດການດັ່ງກ່າວເກີດຂຶ້ນ. ກ່ຽວກັບບັນຫາຢາເສບຕິດ, ທາງເຈົ້າໜ້າທີ່ ຕມ ແມ່ນໄດ້ກວດພົບ ແລະ ກັກຕົວຜູ້ກະທຳຜິດມີຢາເສບຕິດໄວ້ໃນຄອບຄອງ. ນອກນັ້ນຍັງມີການລັກລອບນຳເຂົ້າປະເພດຢາດີໄອ ທີ່ເປັນສ່ວນປະສົມຂອງນ້ຳກະທ່ອມ, ບັ້ງກະໂພກ ແລະ ໃບກະທ່ອມ ເພື່ອເຂົ້າມາເສບ ແລະ ຈຳໜ່າຍຢູ່ໃນ ສປປ ລາວ. ແຕ່ກໍຖືກເຈົ້າໜ້າທີ່ຈັບປະຈຳຢູ່ດ່ານສະກັດກັ້ນ ພ້ອມທັງກັກຕົວ ແລະ ສົ່ງຕົວຜູ້ກະທຳຜິດພ້ອມຂອງກາງ ມອບໃຫ້ເຈົ້າໜ້າທີ່ວິຊາສະເພາະກ່ຽວຂ້ອງເປັນຜູ້ປະຕິບັດຕາມລະບຽບກົດໝາຍ. ເວທີການປະກວດນາງສາວຊົນເຜົ່າລາວ 2026 ຫຼື Miss Ethnic Lao 2026 ເປັນເວທີທີ່ມີຄວາມງົດງາມທາງເອກະລັກວັດທະນະທຳຂອງຊົນເຜົ່າຕ່າງໆໃນປະເທດລາວ, ສະແດງເຖິງຄວາມຫຼາກຫຼາຍທາງວັດທະນະທຳ, ການນຸ່ງຖືຂອງຊົນເຜົ່າ, ໂດຍສະເພາະໃນຊຸດປະຍຸກແມ່ນມີຄວາມໂດດເດັ່ນທີ່ສຸດ, ເປັນການປະສົມປະສານລະຫວ່າງຄວາມເປັນລາວກັບສາກົນໄດ້ຢ່າງລົງຕົວ, ເບິ່ງແລ້ວມີຄວາມທັນສະໄໝ ແຕ່ຍັງຮັກສາເອກະລັກຂອງແຕ່ລະເຜົ່າໄດ້ເປັນຢ່າງດີ. ຖືວ່າໄດ້ທັງຄວາມງົດງາມແບບວັດທະນະທຳລາວ ແລະ ຄວາມທັນສະໄໝແບບສາກົນອີກດ້ວຍ. ເວທີການປະກວດນາງສາວຊົນເຜົ່າລາວ 2026 ປະກອບມີ ຊົນເຜົ່າລາວລຸ່ມ, ຊົນເຜົ່າສິງມູນ, ຊົນເຜົ່າຍວນ, ຊົນເຜົ່າໄຕເມີຍ, ຊົນເຜົ່າກຶມມຸ, ຊົນເຜົ່າອິວມຽນ, ຊົນເຜົ່າໄຕແດງ, ໄຕດຳ ແລະ ອື່ນໆຕື່ມອີກ. ເຊິ່ງແຕ່ລະນາງສາວທີ່ໄດ້ໃສ່ຊຸດຊົນເຜົ່າປະຍຸກແລ້ວ ແມ່ນມີຄວາມສະຫງ່າງາມ, ບົ່ງບອກເຖິງຄວາມເປັນແມ່ຍິງລາວບັນດາເຜົ່າຢ່າງແທ້ຈິງ, ຈົນສະກົດສາຍຕາຂອງຜູ້ຊົມຜູ້ເຊຍ ແລະ ຄະນະກຳມະການທີ່ຕັດສິນງານປະກວດຄັ້ງນີ້. ຍັງມີການແຂ່ງຂັນບາງບັນຫາພົ້ນເດັ່ນໃນສັງຄົມ ພາຍໃຕ້ ຂອບຂອງການສົ່ງເສີມຄວາມສະເໝີພາບຂອງບັນດາເຜົ່າ, ເຊິ່ງແຕ່ລະກຸ່ມໄດ້ມີການຄົ້ນຄວ້າ ແລະ ນຳສະເໜີຫົວຂໍ້ທີ່ໜ້າສົນໃຈຢ່າງຫຼວງຫຼາຍ ເຊັ່ນ ກຸ່ມ A ນຳສະເໜີໂຄງການການຢັບຢັ້ງການຖືກລັກພາຕົວຂອງແມ່ຍິງຊົນເຜົ່າມົ້ງ, ກຸ່ມ B ນຳສະເໜີໂຄງການການສຶກສາຄືໂອກາດທີ່ເດັກທຸກຊົນເຜົ່າຄວນໄດ້ຮັບ, ກຸ່ມ C ນຳສະເໜີໂຄງການງານຝີມືສູ່ຕະຫຼາດ ສ້າງໂອກາດໃໝ່ໃຫ້ສິນຄ້າຊົນເຜົ່າ, ກຸ່ມ D ນຳສະເໜີໂຄງການການພັດທະນາສັກກະຍະພາບ ແລະ ຄວາມສະເໝີພາບຂອງແມ່ຍິງຊົນເຜົ່າ. ດັ່ງນັ້ນ, ເວທີປະກວດຄັ້ງນີ້ນັບໄດ້ວ່າໄດ້ທັງປະໂຫຍດ, ຂໍ້ຄິດແກ່ສັງຄົມ ແລະ ສິ່ງສຳຄັນ. ໃນວັນທີ 19 ສິງຫາ 2026 ເຈົ້າໜ້າທີ່ສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ລົງກວາດລ້າງກຸ່ມແກ້ງກໍ່ອາຊະຍາກຳທາງດ້ານອິນເຕີເນັດ ແລະ ການພະນັນອອນລາຍ ຢູ່ທີ່ຫ້ອງການໂຣໂຢສະແຄວ ບ້ານໜອງດ້ວງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜ່ານການກວດຄົ້ນຂອງເຈົ້າໜ້າທີ່ ພົບເຫັນເປົ້າໝາຍເຈັດຄົນ, ຍິງຫ້າຄົນ ທີ່ເປັນພົນລະເມືອງລາວໃນຖານະລູກຈ້າງ. ຜ່ານການສືບສວນສອບສວນໃນເບື້ອງຕົ້ນ, ຜູ້ຖືກຫາຮັບສາລະພາບວ່າ ໄດ້ເຮັດໜ້າທີ່ເປັນແອດມິນຕອບແຊັດເວັບພະນັນທາງອອນລາຍຢ່າງແທ້ຈິງ, ເຊິ່ງໄດ້ເຄື່ອນໄຫວນັບແຕ່ເດືອນເມສາ ປີ 2026 ເປັນຕົ້ນມາ, ເຊິ່ງຂອງກາງມີຈໍຄອມພິວເຕີ 62 ໜ່ວຍ, ຄອມພິວເຕີໂນ້ດບຸກ 13 ໜ່ວຍ, ໂທລະສັບມືຖື 41 ໜ່ວຍ, ເຄສຄອມສີ່ໜ່ວຍ. ປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນຂະຫຍາຍຜົນ ເພື່ອຊອກຫາຫົວໂປ່ໂຕການ ແລະ ຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ. ແລະ ຕໍ່ກັບເຫດການດັ່ງກ່າວ, ທາງເຈົ້າໜ້າທີ່ຂໍສະແດງຄວາມຂອບໃຈມາຍັງປະຊາຊົນ ແລະ ພົນລະເມືອງດີ ທີ່ໄດ້ສະໜອງຂໍ້ມູນຂ່າວສານອັນເປັນປະໂຫຍດ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວໄດ້ສຳເລັດ. ພ້ອມດຽວກັນນີ້, ຂໍຮຽກຮ້ອງໃຫ້ປະຊາຊົນຈົ່ງມີສະຕິ ລະວັງຕົວໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມອາຊະຍາກຳ ແລະ ຢຸດຫຼິ້ນການພະນັນອອນລາຍທຸກຮູບແບບ. ຖ້າພົບເຫັນບຸກຄົນ, ກຸ່ມຄົນ ຫຼື ສະຖານທີ່ຕ້ອງສົງໄສເຄື່ອນໄຫວຜິດຕໍ່ກົດໝາຍ, ສາມາດແຈ້ງຕໍ່ເຈົ້າໜ້າທີ່ໄດ້ໂດຍດ່ວນ ຫຼື ໂທຜ່ານສາຍດ່ວນ 1533 ໄດ້ຕະຫຼອດ 24 ຊົ່ວໂມງ. ວາງໄວ້. ກອງປະຊຸມດັ່ງກ່າວໄດ້ດຳເນີນຂຶ້ນໃນວັນທີ 19 ສິງຫາ ແລະ ໄດ້ປິດລົງດ້ວຍຜົນສຳເລັດໃນວັນທີ 20 ສິງຫາ 2026 ນີ້ ຢູ່ທີ່ໂຮງຮຽນ ມສ ວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສີທົນ ດາວພາສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີປະທານສະມາຄົມພໍ່ແມ່ນັກຮຽນ, ຄະນະອຳນວຍການໂຮງຮຽນ ພ້ອມດ້ວຍຄູອາຈານເຂົ້າຮ່ວມດ້ວຍກັນ. ໃນພິທີ, ທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນ ມສ ວຽງຈັນ ໄດ້ຂຶ້ນລາຍງານໂດຍຫຍໍ້ວ່າ, ກອງປະຊຸມໃນຄັ້ງນີ້ຈັດຂຶ້ນໂດຍມີຈຸດປະສົງຫຼັກ ເພື່ອຜ່ານບົດສະຫຼຸບການເຄື່ອນໄຫວວຽກງານໃນສົກຮຽນທີ່ຜ່ານມາ, ພ້ອມທັງວາງທິດທາງ ແລະ ແຜນການວຽກງານສົກຮຽນໃນຕໍ່ໜ້າ. ພ້ອມນີ້ຍັງໄດ້ຮັບຟັງການເຜີຍແຜ່ເອກະສານດຳລັດ ກ່ຽວກັບການຄຸ້ມຄອງລັດຖະກອນ ແລະ ເອກະສານ ສາມຂໍ້ແຂ່ງຂັນຂອງຂະແໜງການສຶກສາ ແລະ ນິຕິກຳນະໂຍບາຍຕ່າງໆຂອງໂຮງຮຽນຕໍ່ອາຈານ ແລະ ນັກຮຽນ. ນອກຈາກນີ້ຍັງໄດ້ຮັບຟັງການຜ່ານບົດສະຫຼຸບຂອງໜ່ວຍງານ, ຈຸງານ ແລະ ກອງງານທີ່ຂຶ້ນກັບຮັບຊົມວິດີໂອ, ພາບເຄື່ອນໄຫວກິດຈະກຳການຮຽນການສອນ, ຜົນການສອບເສັງນັກຮຽນເກັ່ງ ແລະ ການເຄື່ອນໄຫວກິດຈະກຳຂອງນ້ອງນັກຮຽນທັງພາຍໃນ ແລະ ຕ່າງປະເທດ. ຮັບຟັງການຜ່ານບົດລາຍງານຂອງໜ່ວຍງານໄອທີ ສະຖິຕິ ແລະ ຂໍ້ມູນຂ່າວສານ, ໜ່ວຍງານຄຸ້ມຄອງໂຮງຮຽນ, ໜ່ວຍງານບໍລິຫານ, ຜ່ານທາງບົດສະຫຼຸບບັນຊີລາຍຮັບລາຍຈ່າຍສົກຮຽນ 2025 ຫາ 2026 ແລະ ສະເໜີຜ່ານແຜນງານງົບປະມານສົກຮຽນ 2026 ຫາ 2027, ຜ່ານທາງຂໍ້ຕົກລົງແຕ່ງຕັ້ງບຸກຄະລາກອນໃນສົກຮຽນ 2026 ຫາ 2027, ຜ່ານແຜນພັດທະນາໂຮງຮຽນໄລຍະ 1 ປີ 2026 ຫາ 2027 ແລະ ແຜນພັດທະນາ 3 ປີ 2026 ຫາ 2029, ຜ່ານນິຕິກຳກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ນິຕິກຳຂອງໂຮງຮຽນ, ສະພາບການຮຽນການສອນ, ບັນຫາທີ່ຄົງຄ້າງ ແລະ ທິດທາງໃນການປັບປຸງແກ້ໄຂຮ່ວມກັນ. ໃນຕອນທ້າຍພິທີຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານ ສີທົນ ດາວພາສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ເພື່ອເປັນທິດທາງໃນການຈັດຕັ້ງປະຕິບັດວຽກງານໃນສົກຮຽນໃໝ່ 2026-2027 ນີ້ ໃຫ້ບັນລຸຕາມຄາດໝາຍທີ່ໄດ້ວາງໄວ້. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ສິງຫາ 2026 ທີ່ຫ້ອງການປົກຄອງບ້ານໂນນສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດ ນະຄອນຫຼວງວຽງຈັນ, ທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ, ມີຄະນະບ້ານ 11 ບ້ານທີ່ຂຶ້ນກັບຕາແສງວັງຊາຍ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ກຸມພາວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ລາຍງານການກະກຽມເປີດຕາແສງວັງຊາຍວ່າ ການກະກຽມຄວາມພ້ອມໃນການປະກາດສ້າງຕັ້ງຕາແສງວັງຊາຍ ເຊິ່ງເມືອງໄຊເສດຖາໄດ້ຮັບຮອງຈາກນະຄອນຫຼວງວຽງຈັນ ທັງໝົດຈຳນວນສີ່ຕາແສງ. ການກະກຽມ ແລະ ປະກາດນຳໃຊ້ຕາແສງ ເຫັນວ່າມີຄວາມພ້ອມຮອບດ້ານ ເປັນຕົ້ນແມ່ນດ້ານບຸກຄະລາກອນ, ດ້ານອາຄານສະຖານທີ່ ທີ່ໄດ້ມີການປັບປຸງສ້ອມແປງໃໝ່ທັງໝົດ. ເຊິ່ງມາຮອດປັດຈຸບັນ ເມືອງໄຊເສດຖາໄດ້ປະກາດສຳເລັດແລ້ວສອງຕາແສງ ຄື ຕາແສງດຸງພັດທະນາ, ຕາແສງທາດຫຼວງ ແລະ ໃນຄັ້ງນີ້ກໍໄດ້ຈັດພິທີປະກາດການສ້າງຕັ້ງຕາແສງວັງຊາຍ ເຊິ່ງເປັນຕາແສງທີສາມຂອງເມືອງໄຊເສດຖາ ທີ່ຕັ້ງຢູ່ທີ່ຫ້ອງການປົກຄອງບ້ານໂນນສະຫງ່າ ເຂດເທດສະບານເມືອງ ແລະ ປະກອບມີ 11 ບ້ານ, ມີເນື້ອທີ່ທັງໝົດ 16 ກິໂລຕາແມັດ, ມີພົນລະເມືອງທັງໝົດ 34,002 ຄົນ, ຍິງ 17,354 ຄົນ, ມີ 7,040 ຄອບຄົວ ແລະ ມີ 7,723 ຫຼັງຄາເຮືອນ, ມີ 512 ໜ່ວຍ, ມີຊາຍແດນທິດເໜືອຕິດກັບເມືອງຈັນທະບູລີ, ທິດໃຕ້ຕິດກັບຕາແສງທາດຫຼວງ ແລະ ຕາແສງໂນນຫວາຍ, ທິດຕາເວັນອອກຕິດກັບຕາແສງໂນນຫວາຍ, ທິດຕາເວັນຕົກຕິດກັບເມືອງໄຊທານີ. ການປະກອບອາຊີບຂອງປະຊາຊົນສ່ວນຫຼາຍແມ່ນພະນັກງານ, ປະກອບການທຸລະກິດ, ການຄ້າ, ການບໍລິການ, ມີສຳນັກງານ, ອົງການຈັດຕັ້ງຂອງພາກລັດທີ່ສຳຄັນ, ມີຫໍປະຊຸມແຫ່ງຊາດ, ຫໍພິພິທະພັນທ່ານໄກສອນ ພົມວິຫານ, ມີສູນການຄ້າ, ມີຕະຫຼາດ, ມີເສັ້ນທາງຄົມມະນາຄົມໄປມາສະດວກ, ມີຄອງນ້ຳວຽງຈັນໄຫຼຜ່ານ. ທັງໝົດນີ້ເປັນສິ່ງເອື້ອອຳນວຍໃຫ້ແກ່ການເຊື່ອມໂຍງການຂົນສົ່ງສິນຄ້າ, ການຄ້າ, ການບໍລິການ, ການທ່ອງທ່ຽວ ແລະ ການປູກຝັງລ້ຽງສັດ. ການສ້າງຕັ້ງຕາແສງວັງຊາຍໃນຄັ້ງນີ້ບໍ່ພຽງແຕ່ເປັນການຈັດຕັ້ງປະຕິບັດຕາມລະບຽບການເທົ່ານັ້ນ, ແຕ່ຍັງເປັນການຍົກລະດັບການບໍລິຫານລັດໃຫ້ໃກ້ຊິດກັບປະຊາຊົນ, ເພີ່ມປະສິດທິພາບໃນການພັດທະນາເສດຖະກິດສັງຄົມໃຫ້ກ້າວໄປສູ່ຄວາມທັນສະໄໝ ແລະ ຍືນຍົງ.